ສະບາຍດີທຸກຄົນ, ມື້ນີ້ກໍຊິເອົາຕອນໄປທ່ຽວຫໍພິພິທະພັນມາໃຫ້ເບິ່ງຕໍ່ເດີ້ ເພາະວ່າຄລິບກ່ອນຫັ້ນ ອັນເອົາລົງໄປແລ້ວ, ອັນນີ້ມາຕໍ່ເນາະ. ອັນນີ້ກໍຊິເປັນໄມ້ແກະສະຫຼັກຫຼາຍໆຢ່າງຫັ້ນແຫຼະທຸກຄົນ, ງາມໆເນາະ. ໄດ້ຍິນເຂົາເຈົ້າເວົ້າວ່າ ເຂົາເຈົ້າເປີດໃຫ້ຊົມອີກສອງໂຊນວ່າຊັ້ນເນາະ, ແຕ່ວ່າມື້ໜ້າຊິຫາໂອກາດໄປຖ່າຍມາໃຫ້ພີ່ໃຫ້ນ້ອງເບິ່ງອີກເນາະ. ອັນນີ້ກໍເປັນໄມ້ແກະສະຫຼັກຕ່າງໆ ຫຼາຍອັນຫຼາຍແນວ, ສີມືອັນປະນີດ, ງາມໆ. ອັນນີ້ຢູ່ໃນຫໍພິພິທະພັນເດີ້ທຸກຄົນ. ອັນນີ້ເປັນເຫງົ້າໄມ້ໄດ໋ທຸກຄົນ, ເຫງົ້າໄມ້ອີ່ຫຼີນີ້ໄດ໋ເນາະ. ເພິ່ນເອົາມາແກະສະຫຼັກ ແຕ່ລະອັນກໍບໍ່ທຳມະດາ, ງາມໆ. ໄປເບິ່ງຕົວຈິງແຮງງາມເນາະ, ໄປເບິ່ງຕົວຈິງແຮງງາມ ແຮງອັນອະລັງການທຸກຄົນ. ຕອນສຸຂ້ອຍໄປຫັ້ນ ເພິ່ນຍັງບໍ່ໄດ້ໃຫ້ເປີດໃຫ້ເບິ່ງໃຫ້ຊົມຫັ້ນ ຍັງຫຼາຍໂຊນຢູ່ໃດ໋ ຫຼາຍບ່ອນຢູ່ເນາະ, ແຕ່ວ່າກໍຍັງງາມນະ. ດຽວນີ້ເພິ່ນໃຫ້ເປີດຫຼາຍ ເປີດໃຫ້ຊົມຫຼາຍ ຫຼາຍຫ້ອງຫຼາຍບ່ອນຫັ້ນນະ, ຄືຊິງາມ. ຍັງວ່າຫາໂອກາດໄປເບິ່ງອີກກ່ອນ. ເບິ່ງແມ່ ໂຕນີ້ກໍງາມໄດ໋ທຸກຄົນ. ນີ້ເປັນຮູບພະເນາະ, ບໍ່ແມ່ນຮູບພະລືສີເນາະ, ຮູບລືສີ. ແລ້ວກໍໂຕນີ້ກໍຊິເປັນພະປາງຫ້າມຍາດ ຊິວ່າ ຄັນບໍ່ຜິດເນາະ. ເດ້ ເປັນຫ້ອງກວ້າງຂວາງ ຫ້ອງໂຖງຈັ່ງຊີ້ໄດ໋ທຸກຄົນ. ແຕ່ລະຫ້ອງບໍ່ໄດ້ແຄບໃດ໋, ມີໝົດທຸກຢ່າງ, ມີໝົດທຸກບ່ອນ ທຸກຢ່າງທຸກທີ່ນະ ທີ່ວ່າ ນີ້ ບ່ອນນີ້ງາມໆ, ມີພະ ມີຊ້າງເນາະ, ແລ້ວກໍມີຕົ້ນໄມ້. ຜູ້ແກະກະໃຈອົດທົນຂະໜາດຫຍັງວະເນາະ. ນີ້ ງາມໆ. ອົງພະນີ້ກະສວຍສົດງົດງາມອີ່ຫຼີ. ອັນນີ້ແມ່ນຮູບໄມ້ແກະສະຫຼັກເດີ້ທຸກຄົນ. ງາມແທ້ໆ, ງາມອາແທ້ວ່າ. ເຂົ້າໄປໃນຫັ້ນຈົນບໍ່ຢາກອອກມານະ, ຄວາມງາມເນາະ. ອັນຫ້ອງນີ້ຈະງາມກ່ອນໝູ່ເດີ້ທຸກຄົນ. ຫ້ອງນີ້ເນາະ ນີ້ຈະມີນົກຍູງ ມີຕົ້ນໄມ້ ມີຊ້າງເນາະ ເພິ່ນແກະເນາະ. ອັນນີ້ກໍເປັນເຫງົ້າໄມ້ທຳມະດາ ທຳມະດາເນາະ ທີ່ວ່າເພິ່ນມາ